JDB ຖືວ່າເປັນທະນາຄານຕົ້ນໆຢູ່ໃນ ສປປ ລາວ. ຄື JDB ມີການເຕີບໂຕມາຕະຫຼອດ, ແຕ່ວ່າເຕີບໂຕແຮງຊ່ວງໃດ? ເພາະວ່າອິນຟຣາເຮົາຕົງນີ້ມັນເຄື່ອງມືທີ່ທັນສະໄໝເຮົາເຂົ້າມາຫຼາຍ, ແລ້ວເຮົາພັດທະນາໄປແລ້ວມີຄົນໃຊ້ບໍ່? ມີຄົນມັກບໍ່? ມັນຈະສະແດງອອກຢູ່ໃນນີ້ເນາະ. ຄືເງິນຝາກເຮົາກໍຂຶ້ນ, ເງິນທຶນເຮົາຂຶ້ນ, ຊັບສິນເຮົາຂຶ້ນ, ເຮົາກໍສາມາດນຳໃຊ້ທຶນໄປປ່ອຍສິນເຊື່ອເພີ່ມຂຶ້ນ. ຈຸດປະສົງຂອງເພິ່ນແມ່ນ ເມື່ອເຂົ້າຕະຫຼາດແລ້ວ ເຮົາຕ້ອງໃຫ້ຜູ້ລົງທຶນທຸກໆທ່ານໄດ້ຮັບຜົນປະໂຫຍດຮ່ວມກັນ. ອີກ 10 ປີຂ້າງໜ້າ JDB ຈະເປັນແນວໃດ? ຄັນຊັ້ນຂ້າພະເຈົ້າຄິດວ່າ ເວລາເຮົາອະທິບາຍໃຫ້ຜູ້ລົງທຶນ, ຂ້າພະເຈົ້າຄິດວ່າເວລານີ້ຄືກັນກັບ 10 ປີກ່ອນຂອງຕະຫຼາດຫວຽດນາມ. ໃນເມື່ອເຮົາອອກ RO ໄປກັບຕະຫຼາດຫຼັກຊັບຕ່າງປະເທດ, ແນ່ນອນເຮົາຈະໄດ້ທຶນກ້ອນໃຫຍ່. ເພາະສະນັ້ນການປ່ອຍກູ້ເຮົາຈະໄວຂຶ້ນ ແລ້ວເຮັດໃຫ້ຕົ້ນທຶນຂອງແບັງນັ້ນຫຼຸດລົງ. ນັ້ນຄືກຳໄລໃນອະນາຄົດ.